ດ້ວຍຄວາມຮັກທີ່ໄຮ້ຂີດຈຳກັດທີ່ພະອົງຊົງມອບໃຫ້. ເຮັດໃຫ້ຄົນເຫຼົ່ານີ້ຢາກບອກຂ່າວດີແກ່ຜູ້ຄົນທີ່ຍັງຂາດຄວາມຫວັງ. ຄົນໜຸ່ມສາວສ່ວນຫຼາຍມັກຈະມີບັນຫາທາງດ້ານຄວາມຮັກ ແລະ ໝົດຄວາມຫວັງກັບສິ່ງທີ່ເສຍໄປ. ໂອເຄ ທູ ໂດຍ ນ້ອງໄປຫາກຸ່ມນັ້ນເດີ ແລ້ວເອື້ອຍຊິໄປຫາກຸ່ມນີ້ ໂອເຄບໍ່? ໂອເຄ ໂອເຄ ເອົານີ້ ໂອເຄ. ຂ່າວປະເສີດເປັນທາງດຽວເທົ່ານັ້ນທີ່ຈະແກ້ໄຂສິ່ງເຫຼົ່ານີ້ໄດ້. ກັບກ່ອນເດີ. ເອົາ ກັບ ກັບໄປແທ້ ມີວຽກຢູ່ບ້ານນະ ມີວຽກຢູ່ບ້ານ. 90% ຂອງໜຸ່ມສາວຄືບັນຫາຫົວໃຈ. ເປັນຫຍັງເຫັນເສົ້າໆ? ມີຫຍັງ ບໍ່? ບໍ່ໄດ້ມີຫຍັງ. ຄຳແພງ ນ້ອງບໍ່ຕ້ອງໄປເສຍໃຈກັບເຂົາດອກ. ເຖິງວ່າເຂົາຈະບໍ່ຮັກນ້ອງ, ແຕ່ມີຄົນໜຶ່ງທີ່ຮັກນ້ອງຫຼາຍກວ່າເຂົາໃດ໋. ຢາກຮູ້ບໍ່ວ່າມັນໃຜ? ດຽວເອື້ອຍເວົ້າໃຫ້ຟັງເດີ. ຄວາມຮັກຂອງພະເຈົ້ານັ້ນຄືຮັກທີ່ແທ້ຈິງ. ແພງພ້ອມແລ້ວບໍ່ທີ່ຈະໃຫ້ພະເຈົ້າເຂົ້າມາປະທັບໃນຊີວິດຂອງເຮົາ? ພຽງແຕ່ເປີດໃຈ ແລະ ຍອມຮັບພະອົງວ່າເປັນພະເຈົ້າ, ພຽງເທົ່ານີ້ ຄວາມທຸກ, ຄວາມເສຍໃຈກໍຈະຫາຍໄປ. ພະເຈົ້າຄືຄຳຕອບຂອງທຸກສິ່ງທີ່ມະນຸດພະຍາຍາມໄຂວ່ຄວ້າມາຕະຫຼອດ. ພະເຈົ້າຄືຊີວິດ ແລະ ຄວາມຫວັງ. ສະບາຍດີ. ອັນນີ້ຄຳແພງ ເປັນນ້ອງຮັກເອື້ອຍ. ອັນນີ້ເປັນນ້ອງຮັກເອື້ອຍຄືກັນ. ຄຳແພງໄດ້ພົບກັບຄວາມຮັກຂອງພະເຈົ້າ. ພໍດີເລີຍ ຕອນແລງຫັ້ນນະ ໄປຫຼິ້ນບ້ານເອື້ອຍເນາະ ເພາະວ່າຢູ່ບ້ານເອື້ອຍມີກິດຈະກຳໃດ໋. ໂດຍ. ນີ້ ດີດກີຕາ ໄປເບິ່ງເພິ່ນດີດກີຕານຳກັນເລີຍ ໂອເຄບໍ່? ຄຳແພງເລີ່ມຕົ້ນຊີວິດໃໝ່ ໂດຍການເຂົ້າມາຮູ້ຈັກກັບຄອບຄົວຂອງພະເຈົ້າ, ໂດຍພີ່ລ້ຽງຂອງລາວທີ່ຄອຍໜູນໃຈ, ແນະນຳ ແລະ ສອນພະຄຳຂອງພະເຈົ້າ ເພື່ອພັດທະນາຊີວິດຂອງລາວ. ແພງໄດ້ໝູ່ໃໝ່ທີ່ຈິງໃຈ ແລະ ທີ່ສຸດກໍພົບກັບຊາຍທີ່ດີກວ່າຄົນເກົ່າໃນອະດີດ. ພະຄຳຂອງພະເຈົ້າໄດ້ປ່ຽນແປງຊີວິດຂອງຄຳແພງ, ເຮັດໃຫ້ຄຳແພງມີພາລະໃຈທີ່ຈະມອບຄວາມຮັກຂອງພະເຈົ້າໃຫ້ໝູ່ຂອງຄຳແພງ. ຜູ້ຊາຍຄົນນີ້ຄອຍໃຫ້ຄຳໜູນໃຈ, ໃສ່ໃຈໃນຍາມທໍ້ ແລະ ຄອຍອະທິຖານເພື່ອຕະຫຼອດເວລາ. ຜູ້ຊາຍຄົນນີ້ແຕກຕ່າງຈາກຄົນເກົ່າທີ່ຄຳແພງເຄີຍຄົບມາ. ລາວຮູ້ຈັກແບ່ງເວລາໃນການໃສ່ໃຈຄຳແພງ, ນ້ອງລ້ຽງ ແລະ ຄອບຄົວ. ສຸດທ້າຍນີ້, ຖ້າເຮົາເລືອກຄວາມຮັກ, ເຮົາກໍຈະໄດ້ຄວາມຮັກ, ແຕ່ຖ້າເຮົາເລືອກພະເຈົ້າ, ເຮົາຈະໄດ້ທຸກສິ່ງ.